ກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກຂະແໜງແຜນການສະຖິຕິ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດຂຶ້ນຢ່າງເປັນທາງການ ໃນຕອນບ່າຍວັນທີ 6 ມີນາ 2025 ນີ້ ຢູ່ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍ ຄຳມ່ວນ ແກ້ວບາງສີ ເລຂາໜ່ວຍພັກຂະແໜງແຜນການສະຖິຕິ, ໂດຍກຽດເຂົ້າຮ່ວມຂອງສະຫາຍ ວິໄສ ພູມີ ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາສະຫາຍສະມາຊິກພັກ, ຕາງໜ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລະ ຄະນະຊຸກຍູ້ຕິດຕາມກອງປະຊຸມເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ ຈາກສະຫາຍ ຄຳມ່ວນ ແກ້ວບາງສີ ເລຂາໜ່ວຍພັກຂະແໜງແຜນການສະຖິຕິ, ເຊິ່ງສະຫາຍໄດ້ຕີລາຄາຄືນໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ແກ້ໄຂໃນຕໍ່ໜ້າ. ຕະຫຼອດໃນໄລຍະຜ່ານມາກໍຄືປັດຈຸບັນ, ໜ່ວຍພັກຂະແໜງແຜນການສະຖິຕິ ໄດ້ຖືເອົາວຽກງານການເມືອງແນວຄິດ, ສຶກສາອົບຮົມເຮັດໃຫ້ຖັນແຖວສະມາຊິກພັກພາຍໃນໜ່ວຍຂອງຕົນ ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຢ່າງໜັກແໜ້ນ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ມີແບບແຜນດຳລົງຊີວິດທີ່ຖືກຕ້ອງ, ກຽມພ້ອມສືບທອດ ແລະ ເສີມຂະຫຍາຍມູນເຊື້ອດີງາມຂອງຊາດ ກໍຄືອຸດົມການຂອງພັກ, ມີສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນຂອງອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີ, ເປັນເສນາທິການໂດຍກົງໃຫ້ແກ່ຄະນະພັກ, ຄະນະພະແນກ. ດ້ານວຽກງານພື້ນຖານໂຄງລ່າງຂອງພະແນກໂຍທາທິການ ແລະ ຂົນສົ່ງແຂວງ ໃນໄລຍະ 5 ປີຜ່ານມາມີທັງໝົດ 130 ໂຄງການ, ມູນຄ່າອະນຸມັດຈຳນວນເງິນທັງໝົດ 84.65 ຕື້ກວ່າກີບ, ອອກອະນຸຍາດດຳເນີນທຸລະກິດພາຍໃນຂະແໜງໂຍທາທິການ ແລະ ຂົນສົ່ງແຂວງ ປະຕິບັດໄດ້ 367 ຫົວໜ່ວຍ ແລະ ບັນດາວຽກອື່ນໆ. ກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາເລຂາໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດສາມສະຫາຍ, ເລືອກເອົາສອງສະຫາຍ. ຜ່ານການປ່ອນບັດລົງຄະແນນສຽງ, ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານເລືອກເອົາສະຫາຍ ຄຳມ່ວນ ແກ້ວບາງສີ ເປັນເລຂາໜ່ວຍພັກ, ເລືອກເອົາສະຫາຍ ນາງ ພູວັນ ກາວສີ ເປັນຮອງເລຂາ ທັງເປັນຜູ້ກວດກາ ແລະ ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກສະຫາຍເລຂາຄະນະພັກຮາກຖານ ພະແນກ